ຄິດຮອດຢູ່ບໍ່ພໍ່ແມ່? ຄິດຮອດ. ຂ້ອຍຢາກໃຫ້ພໍ່ແມ່ຄືໝູ່ກັບໄປຖິ້ມໄປປະ. ຢາກມີພໍ່ແມ່ຄືກັນ. ໂດຍ. ຕົນພີ່ນ້ອງເອີຍ ນ້ຳຕາໄຫຼພີ່ນ້ອງເອີຍ. ຈັກຊິວ່າເນາະພີ່ນ້ອງເອີຍ ກໍບໍ່ຕິພີ່ນ້ອງ ຄືຮູ້ແຫຼະ ໃຜກໍຢາກມີພໍ່ແມ່ແບບສົມບູນແບບຄືຄົນອື່ນ. ໂທດນະ. ນ້າບ່າວນ້າສາວກໍຮັກຢູ່ ຮັກຢູ່ບໍ່? ຮັກຄືກັນ. ເຂົາເຈົ້າຮັກຢູ່ບໍ່? ຮັກ ຮັກມີພໍ່ແມ່. ແນວໃດ? ຮັກ ຂ້ອຍຢາກມີພໍ່ແມ່. ຮັກ ແຕ່ວ່ານ້ອງກໍຢາກມີພໍ່ແມ່ຄືກັນ. ໂດຍ. ແຕ່ລະມື້ສ່ວນຫຼາຍກິນຫຍັງແຕ່ລະມື້? ແຈ່ວກັບຜັກ. ແຈ່ວກັບຜັກສ່ວນຫຼາຍ. ໂດຍ. ເຄີຍແບບວ່ານອນແລ້ວກໍຮ້ອງໄຫ້ຄິດຮອດພໍ່ແມ່ ເຄີຍບໍ່? ເຄີຍ. ເປັນຫຍັງຄືວ່າຈັ່ງຊັ້ນ? ເຫັນໝູ່ກອດພໍ່ແມ່ ຂ້ອຍກະນອນຮ້ອງໄຫ້. ເຫັນໝູ່ກອດພໍ່ແມ່. ໂດຍ. ກໍເລີຍນອນຮ້ອງໄຫ້ ແບບຢາກກອດຄືກັນບໍ່? ໂດຍ. ເອີຍ ມີຫຍັງຢາກຝາກເຖິງພໍ່ແມ່ບໍ່? ໃຫ້ພວກມັນກັບມາຫາ ຂ້ອຍຄິດຮອດ. ແນວໃດ? ເວົ້າແຮງໆເບິ່ງ. ໃຫ້ພວກເພິ່ນກັບມາ ຂ້ອຍຄິດຮອດ. ໃຫ້ພໍ່ແມ່ກັບມາ. ຄິດຮອດພໍ່ແມ່ບໍ່? ແຕ່ວ່າຊິຖາມອີກ ຕອນນີ້ນີ້ນ້ອງຢາກໄດ້ຫຍັງຫຼາຍທີ່ສຸດ? ຢາກໄດ້ເງິນ. ຢາກໄດ້ເງິນ ໄປເຮັດຫຍັງເງິນ? ຢາກຊື້ເຂົ້າສານ. ຢາກຊື້ເຂົ້າສານ. ໂດຍ. ເຂົ້າສານຢູ່ເຮືອນເບິດແລ້ວບໍ່? ໂດຍ. ບໍ່ອົດເຂົ້າອົດນ້ຳ? ເຄີຍ. ສູງສຸດຈັກມື້? ມື້ໜຶ່ງ. ມື້ໜຶ່ງ. ໂດຍ. ເປັນຫຍັງຄືບໍ່ກິນ? ຄິດຮອດພໍ່ແມ່. ຄິດຮອດພໍ່ແມ່. ໂດຍ. ຢ່າໄຫ້ເດີ. ໂດຍ. ສູ້ໆ. ໂດຍ. ເຄີຍບໍ່ໄປເຮັດວຽກເຮັດງານ? ເຄີຍ. ຂ້ອຍໄປຮັບຈ້າງ. ໄປຮັບຈ້າງ ຮັບຈ້າງອີ່ຫຍັງ? ຮັບຈ້າງໄປເສຍຫຍ້າມັນ. ມື້ເທົ່າໃດເຂົາເຈົ້າໄລ່ໃຫ້? ມື້ 20,000. 20,000. ບໍ່ແມ່ນ 20,000 ເທົ່າໃດເງິນບາດ? 30 ບາດ. ໂອ້ ຂອບໃຈ. ໄປຊື້ເຂົ້າຕົ້ມຂະໜົມກິນເດີ. ໂດຍ. ໂອເຄ ພໍ່ແມ່ພີ່ນ້ອງນະ ທາງບ່າວເຈັບກະເປີດພາບມາຢູ່ທີ່ບ້ານກະດັບ ເມືອງສາລະວັນ ແຂວງສາລະວັນ ພີ່ນ້ອງເນາະ ມາຫານ້ອງນັດ ອາຍຸ 10 ປີ ຢູ່ກັບນ້າບ່າວນ້າສາວ ເຊິ່ງນ້ອງເພິ່ນກະກຳພ້າພໍ່ແມ່ ພີ່ນ້ອງເນາະ ຕ່າງຄົນຕ່າງແຍກທາງສ້າງຄອບຄົວໃໝ່ ພໍດີປະໃຫ້ນ້ອງເພິ່ນຢູ່ກັບນ້າບ່າວນ້າສາວເນາະ. ລາຍລະອຽດກະບ່າວເຈັບບໍ່ຄ່ອຍຮູ້ປານໃດ ມີແຕ່ວ່າຊິຂຶ້ນໄປຖາມອີກຄັ້ງໜຶ່ງ ພີ່ນ້ອງເນາະ. ກ່ອນຊິໄປຫານ້ອງເພິ່ນເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເອີຍ. ດ້ານຫຼັງກໍຄືເຮືອນຂອງນ້ອງເພິ່ນ ເຮືອນນ້າບ່າວນ້າສາວເພິ່ນ ແຕ່ວ່າທາງນ້າບ່າວນ້າສາວເພິ່ນກໍບໍ່ຢູ່ ພີ່ນ້ອງເອີຍ. ແຕ່ວ່າຊິຂຶ້ນໄປຖາມນ້ອງເພິ່ນກ່ອນ ໄປ ພີ່ນ້ອງເອີຍ ໄປ ພີ່ນ້ອງ. ສະບາຍດີເດີ ສອງໜຸ່ມ ພີ່ນ້ອງເອີຍ. ມາຫານ້ອງນັດ ພີ່ນ້ອງເອີຍ ກຳພ້າພໍ່ແມ່. ນີ້ ປ້າ ກຳລັງ ສະບາຍດີເດີ. ໄດ້ ພີ່ນ້ອງ ໃຫ້ນ້ອງເພິ່ນເຮັດວຽກກ່ອນ ພີ່ນ້ອງເອີຍ ຈັກໜ້ອຍຈຶ່ງຄຸຍກັນ. ໜຶ້ງເຂົ້າບໍ່? ຮ້ອຍ ຮຽບຮ້ອຍແລ້ວບໍ່? ໂທ້ ເປັນຫຍັງນາງ ອັນນີ້ ແຈ້ງປານໃດເດີພີ່ນ້ອງເອີຍ ກ້ອງບໍ່ເຈັບນີ້ກໍໄດ້ ອົດທົນເບິ່ງນຳກັນ. ຕິດຕົນພີ່ນ້ອງເອີຍ ຈັກຊິວ່າ ແຕ່ວ່ານ້ອງເພິ່ນເຮັດເປັນເດ້. ລໍ ມາ ໃນມື້ນີ້ວັນຊິຖາມ ທາງບໍ່ເຈັບກໍບໍ່ທັນຮູ້ລາຍລະອຽດປານໃດພີ່ນ້ອງເອີຍ. ມາ ວັນນີ້ເຂົ້າເລື່ອງເລີຍພີ່ນ້ອງ. ຂໍອະນຸຍາດຖາມ ນ້ອງຊື່ຫຍັງ? ຊື່ນັດ. ຊື່ຫຍັງ? ຊື່ນັດ. ຊື່ນັດ. ອາຍຸຈັກປີ? 10 ປີ. 10 ປີ. ຕອນນີ້ຢູ່ກັບໃຜ? ຢູ່ກັບນ້າສາວ. ຢູ່ກັບນ້າສາວ. ມີນ້ອງຢູ່ບໍ່? ບໍ່ມີ. ມີແຕ່ຄົນດຽວ. ຢູ່ກັບນ້າສາວ. ຕົນພີ່ນ້ອງເອີຍ ໜຶ້ງເຂົ້າພີ່ນ້ອງ. ໂອເຄ ພີ່ນ້ອງ ປ່ຽນທີ່ກ່ອນ ມັນຮູ້ສຶກວ່າມັນຂັດພີ່ນ້ອງເອີຍ. ໂອເຄ ແຕ່ລະມື້ນີ້ນ້ອງຊ່ອຍຫຍັງນ້າບ່າວນ້າສາວ? ໜຶ້ງເຂົ້າ ປັດເຮືອນ ລ້າງຈານ ຕັກນ້ຳ. ໂອ້ ຖ້າພວກເພິ່ນມາແຕ່ສວນ. ໂດຍ ດີນ້ອງເອີຍ ຕົນ. ພໍ່ແມ່ຂອງນ້ອງໄປໃສ? ຂ້ອຍບໍ່ຮູ້. ບໍ່ຮູ້. ປະກັນບໍ່? ໂດຍ. ແມ່ມີຄອບຄົວແລ້ວບໍ່? ຂ້ອຍບໍ່ຮູ້. ບໍ່ຮູ້ເລີຍ. ແບບຕັດຂາດຈາກພໍ່ແມ່ແລ້ວ ບໍ່ຮູ້ຫຍັງເລີຍ. ໂດຍ. ຄິດຮອດຢູ່ບໍ່ພໍ່ແມ່? ຄິດຮອດ. ຂ້ອຍຢາກໃຫ້ພໍ່ແມ່ຄືໝູ່ກັນ ໄປຖິ້ມໄປປະ. ຢາກມີພໍ່ແມ່ຄືກັນ. ໂດຍ. ຕົນພີ່ນ້ອງເອີຍ ນ້ຳຕາໄຫຼພີ່ນ້ອງເອີຍ. ຈັກຊິວ່າເນາະພີ່ນ້ອງເອີຍ. ກໍປົກກະຕິພີ່ນ້ອງ ມັນຄືຮູ້ແຫຼະ ໃຜກໍຢາກມີພໍ່ແມ່ແບບສົມບູນແບບຄືຄົນອື່ນ. ຕົວນີ້ ບໍ່ຊິວ່າຈັ່ງໃດພີ່ນ້ອງເອີຍ. ເຊັດນ້ຳຕາໄວ້ ເຊັດ ຕ້ອງໄຫ້ເດີ. ຕົນ ບໍ່ໄຫ້ເດີ. ນ້າບ່າວນ້າສາວກໍຮັກຢູ່ ຮັກຢູ່ບໍ່? ຮັກຄືກັນ. ເຂົາເຈົ້າຮັກຢູ່ບໍ່? ໂດຍ ຮັກ ຮັກຢາກມີພໍ່ແມ່. ແນວໃດ? ຮັກ ຂ້ອຍຢາກມີພໍ່ແມ່. ຮັກ ແຕ່ວ່ານ້ອງກໍຢາກມີພໍ່ແມ່ຄືກັນ. ໂດຍ. ແຕ່ລະມື້ນີ້ກິນເຂົ້າອີ່ມຢູ່ບໍ່? ອີ່ມ ຕົວບໍ່ອີ່ມກໍມີ. ແຕ່ລະມື້ສ່ວນຫຼາຍກິນຫຍັງແຕ່ລະມື້? ແຈ່ວກັບຜັກ. ແຈ່ວກັບຜັກສ່ວນຫຼາຍ. ໂດຍ. ຢາກກິນທີ່ສຸດໃນຊີວິດນີ້ຢາກກິນຫຍັງ? ຢາກກິນໝີ່ ຢາກກິນໄຂ່. ຢາກກິນໝີ່ ຢາກກິນໄຂ່. ໂດຍ. ບໍ່ເຄີຍກິນບໍ່? ເຄີຍບໍ່ກິນໝີ່ກິນໄຂ່? ເຄີຍ ຫາກຢາກກິນ. ເຄີຍຢູ່ ແຕ່ວ່າຢາກກິນອີກ. ໂດຍ. ນ້ອງປົກກະຕິພີ່ນ້ອງ ສ່ວນຫຼາຍກິນແຈ່ວກິນຜັກ ມັນກໍຕ້ອງຢາກກິນແນວແຊບໆ. ຕົນພີ່ນ້ອງ ຕົນພີ່ນ້ອງ. ເຄີຍແບບວ່ານອນແລ້ວກໍຮ້ອງໄຫ້ຄິດຮອດພໍ່ແມ່ ເຄີຍບໍ່? ເຄີຍ. ເປັນຫຍັງຄືວ່າຈັ່ງຊັ້ນ? ເຫັນໝູ່ກອດພໍ່ແມ່ ຂ້ອຍກະນອນຮ້ອງໄຫ້. ເຫັນໝູ່ກອດພໍ່ແມ່. ໂດຍ. ກໍເລີຍນອນຮ້ອງໄຫ້ ແບບຢາກກອດຄືກັນບໍ່? ໂດຍ. ຈັກຊິເວົ້າຊິວ່າແຫຼະ ນ້ອງເອີຍ. ນ້ອງເພິ່ນວ່າຢາກກອດພໍ່ແມ່ ນ້ອງເອີຍ ມີຫຍັງຢາກຝາກເຖິງພໍ່ແມ່ບໍ່? ໃຫ້ພວກເພິ່ນກັບມາຫາ ຂ້ອຍຄິດຮອດ. ແນວໃດ ເວົ້າແຮງໆເບິ່ງ. ໃຫ້ພວກເພິ່ນກັບມາ ຂ້ອຍຄິດຮອດ. ໃຫ້ພໍ່ແມ່ກັບມາ ຄິດຮອດພໍ່ແມ່ບໍ່? ປົກກະຕິພີ່ນ້ອງເອີຍ ກໍຕ້ອງຄິດຮອດພໍ່ແມ່ແດ່ແຫຼະພີ່ນ້ອງເອີຍ. ແລ້ວກໍຊິຖາມ ຖ້ານ້ອງສາມາດຂໍພອນໄດ້ໜຶ່ງຢ່າງ ຕອນນີ້ນີ້ນ້ອງຢາກຂໍຫຍັງຫຼາຍທີ່ສຸດ? ຢາກຂໍພໍ່ແມ່ໃຫ້ກັບມາ. ຢາກໃຫ້ພໍ່ແມ່ກັບມາ. ໂດຍ. ຄືຕົ້ນພີ່ນ້ອງ ຄິດຮອດພໍ່ແມ່ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ຄົນອື່ນນີ້ຢາກລ່ຳຢາກລວຍ ແຕ່ວ່ານ້ອງຄົນນີ້ລາວຢາກໃຫ້ພໍ່ແມ່ກັບມາພີ່ນ້ອງເອີຍ. ຖ້າໃຜເຈີແບບນີ້ໜ້າຊິຮູ້ສຶກຢູ່ພີ່ນ້ອງເອີຍ ບໍ່ເຈັບກໍຮູ້ສຶກວ່າອີ່ຕົນພີ່ນ້ອງເອີຍ. ໂອເຄ ແຕ່ວ່າຊິຖາມອີກ ຕອນນີ້ນີ້ນ້ອງຢາກໄດ້ຫຍັງຫຼາຍທີ່ສຸດ? ຢາກໄດ້ເງິນ. ຢາກໄດ້ເງິນ ໄປເຮັດຫຍັງເງິນ? ຢາກຊື້ເຂົ້າສານ. ຢາກຊື້ເຂົ້າສານ. ໂດຍ. ເຂົ້າສານຢູ່ເຮືອນເບິດແລ້ວບໍ່? ໂດຍ. ເກືອແປ້ງນົວເດ້ ຍັງຫຼາຍຢູ່ບໍ່ ເກືອແປ້ງນົວ? ສອງສາມຖົງ. ຫຶ? ຍັງສອງສາມຖົງ. ແນວໃດ ຍັງສອງສາມຖົງເກືອບໍ່? ໂດຍ. ເກືອຍັງມີຫຼາຍບໍ່ ເກືອແປ້ງນົວ ໃຫ້ຖາມ? ຂ້ອຍບໍ່ຮູ້ ນ້າສາວປະຢູ່ໃສ. ອໍ ສະແດງວ່າຍັງມີເນາະ. ໂດຍ ໂດຍ. ບໍ່ໃຫ້ເບິ່ງທາງນັ້ນເດີ ເບິ່ງທາງນີ້ເດີ. ເຮັດຕົ້ນພີ່ນ້ອງເອີຍ ຈັກຊິເຮັດຈັ່ງໃດລະ. ຊ່ວງນີ້ນ້າບ່າວນ້າສາວນີ້ເຮັດຫຍັງ? ເຂົາເຈົ້າເຮັດຫຍັງ? ເຮັດວຽກ. ໂດຍ ເຮັດວຽກ. ເຮັດວຽກຫຍັງ? ສຽດຫຍ້າ. ສຽດຫຍ້າ. ໂດຍ. ຈັກຊິຖາມ ເຄີຍບໍ່ໄປເຮັດວຽກເຮັດງານ? ເຄີຍ. ຂ້ອຍໄປຮັບຈ້າງ. ໄປຮັບຈ້າງ ຮັບຈ້າງອີ່ຫຍັງ? ຮັບຈ້າງໄປສຽດຫຍ້າມັນ. ມື້ເທົ່າໃດເຂົາເຈົ້າໄລ່ໃຫ້? ມື້ 20,000. 20,000 ບໍ່ແມ່ນ 20,000 ເທົ່າໃດເງິນບາດ? 20,000 ບໍ່? ໂດຍ. ມັນ 30 ບາດ. 30 ບາດພີ່ນ້ອງ. ໂອ້ ພໍຢູ່ບໍ່ຊື້ເຂົ້າສານ? ບໍ່ພໍ. 30 ບາດພີ່ນ້ອງ ມື້ລະ 30 ບາດ. ຊົງເສື້ອມີຫຼາຍບໍ່? ບໍ່ມີ ມີແຕ່ສອງອັນນີ້ແຫຼະ. ໃຜເອົາໃຫ້ຊົງເສື້ອ? ນ້າບ່າວກັບນ້າສາວຊື້ໃຫ້. ອໍ ນ້າບ່າວກັບນ້າສາວຊື້ໃຫ້ບໍ່? ໂດຍ. ຕົ້ນພີ່ນ້ອງເອີຍ. ໂດຍ ໂດຍ ໂອເຄ. ເຄີຍອົດເຂົ້າອົດນ້ຳ? ເຄີຍ. ສູງສຸດຈັກມື້? ມື້ໜຶ່ງ. ມື້ໜຶ່ງ. ໂດຍ. ເປັນຫຍັງຄືບໍ່ກິນ? ຮອດພໍ່ແມ່. ຮອດພໍ່ແມ່. ໂດຍ. ຢ່າໄຫ້ເດີ. ໂດຍ. ສູ້ໆ. ໂດຍ. ສູ້ໆເດີ. ໂດຍ. ອ້າຍ ຕົ້ນ ເຄີຍກິນຢູ່ບໍ່ ຂະໜົມເຂົ້າຕົ້ມອີ່ຫຍັງ? ເຄີຍຄືກັນ ກິນແຕ່ຂະໜົມຖົງອັນລະພັນ. ຖົງລະພັນຫັ້ນບໍ່? ໂດຍ. ເຄີຍບໍ່ໄປຕະຫຼາດຫຍັງ ໄປຊື້ເຄື່ອງຂອງອີ່ຫຍັງ? ບໍ່ເຄີຍ. ຢາກໄປຢູ່ບໍ່? ໂດຍ. ບໍ່ມີຄົນພາໄປບໍ່? ໂດຍ. ພວກຂ້ອຍບໍ່ໄດ້ໄປຕະຫຼາດ. ບໍ່ເຄີຍໄປເລີຍ? ໂດຍ. ຕະຫຼາດທ່າແຕງນີ້ບໍ່ເຄີຍເຫັນ? ໂດຍ. ອໍ. າະວ່າທາງທ່າແຕງນີ້ພີ່ນ້ອງເອີຍ ຊິອະທິບາຍ ປະມານຢູ່ 20 ກິໂລ ປະມານແຕ່ທ່າແຕງຫາບ້ານບໍ່ເມກພີ່ນ້ອງ ແລ້ວກະແຕ່ທ່າແຕງມານີ້ມັນກະ 20 ກິໂລຄືກັນ ແຕ່ວ່າມັນຜ່ານແດນທ່າແຕງລຽບຮ້ອຍນະພີ່ນ້ອງ. ອັນນີ້ກະຄືບ້ານກະດັບ ເມືອງສາລະວັນ ແຂວງສາລະວັນ. ບໍ່ເມກເອີຍ ບາງຢ່າງເວົ້າຜິດ ຂ້ອຍຖາມຜູ້ໃຫຍ່ເຂົາວ່າ ເມືອງສາລະວັນ ແຂວງສາລະວັນ ບໍ່ແມ່ນລະຫວ່າງ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ແຕ່ວ່ານ້າບ່າວຊິເອົາເງິນໃຫ້ເດີ ໄປຊື້ອີ່ຫຍັງທີ່ຢາກກິນເດີ ເຫັນບໍ່? ໂດຍ. ເພາະວ່ານ້ອງເພິ່ນວ່າຢາກກິນໄຂ່ກັບຢາກກິນໝີ່ ເຮົາຊິເອົາເງິນໃຫ້ຈັກ 100,000 ພີ່ນ້ອງ. ທາງບ່າວເຈັບກະບໍ່ຄ່ອຍມີປານໃດ ແຕ່ກະແບ່ງປັນພີ່ນ້ອງ ໃຫ້ສ່ຳມີ ມີສ່ຳທີ່ໃຫ້ເດີພີ່ນ້ອງເດີ. ຂອບໃຈ. ໄປຊື້ເຂົ້າຕົ້ມຂະໜົມກິນເດີ. ໂດຍ. ຕອນພີ່ນ້ອງ ໄປ ມີແຕ່ວ່າເບິ່ງເຂົ້າເບິ່ງອັນນັ້ນ ມັນຊິໄໝ້ແລ້ວບໍ່ຈັກ. ໄປ ເອົາມ້ຽນເດີ ເງິນເດີ. ໂອເຄ ພີ່ນ້ອງເນາະ ມີແຕ່ວ່າໃຫ້ນ້ອງເພິ່ນເຮັດກ່ອນ ພີ່ນ້ອງເອີຍ. ເບິດຄຳບັນຍາຍ ພີ່ນ້ອງເອີຍ ໃຫ້ພາບບັນຍາຍເລີຍ ພີ່ນ້ອງເອີຍ. ສຸກແລ້ວບໍ່? ເບິ່ງ ຢ້ານມັນໄໝ້ແລ້ວບໍ່ຈັກ. ກໍຍັງດີທີ່ມີຫວດຢູ່ ພີ່ນ້ອງເອີຍ. ຍັງບໍ່? ແຕ່ລໍຖ້າພີ່ນ້ອງໃຫ້ມັນສຸກກ່ອນ. ເອົານີ້ ຕົ້ນ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ຢູ່ກັບນ້າບ່າວນ້າສາວພີ່ນ້ອງເອີຍ. ຄືບ່າວເຈັບເວົ້າຫັ້ນແຫຼະພີ່ນ້ອງເອີຍ ກະຕາມທີ່ບ່າວເຈັບຖາມນ້ອງເພິ່ນ ນ້ອງເພິ່ນວ່າແບບນ້າບ່າວນ້າສາວກະຮັກນ້ອງເພິ່ນຢູ່. ແຕ່ວ່າບ່າວເຈັບຄິດວ່າ ຍອມຮັບວ່າທາງພີ່ນ້ອງເພິ່ນກະຮັກ ແຕ່ວ່າກະບໍ່ແມ່ນ ບໍ່ຄືແບບພໍ່ແມ່ແທ້ໆນະພີ່ນ້ອງເອີຍ. ບາງທີກະ ເຮົາກະເວົ້າບໍ່ໄດ້ດອກພີ່ນ້ອງເອີຍ. ພີ່ນ້ອງໜ້າຈະເຂົ້າໃຈ ເມື່ອເຮົາຢູ່ກັບຄົນທີ່ບໍ່ແມ່ນພໍ່ແມ່ນະ. ແຕ່ກະທາງນີ້ກະໜ້າຈະຮັກຢູ່ພີ່ນ້ອງເອີຍ ແຕ່ວ່າຄືຮູ້ແຫຼະ ບໍ່ແມ່ນພໍ່ແມ່ນແມ່ ລາວກະຢາກມີພໍ່ແມ່ຄືກັບຄົນອື່ນວ່າຊັ້ນຊະ. ເຮົາກະຊ່ອຍນ້ອງເພິ່ນບໍ່ໄດ້ນະ ຢາກມີພໍ່ແມ່ເນາະ. ແຕ່ວ່າຝາກເຖິງພໍ່ແມ່ຂອງນ້ອງເພິ່ນ ຖ້າເຫັນຄລິບບ່າວເຈັບ ໃຫ້ຢ່າລືມກັບມາຫານ້ອງເພິ່ນແດ່ພີ່ນ້ອງເອີຍ. ອີ່ຕົນພີ່ນ້ອງ ກັບມາດູແລ ບໍ່ແມ່ນວ່າຊິເອົາໄປລ້ຽງຫຼືຫຍັງ ກະກັບມາຢາມຫັ້ນນະ ກັບໄປຢາມນ້ອງເພິ່ນແດ່. ອີ່ຕົນ ຈັກຊິວ່າເດີພີ່ນ້ອງເດີ. ມີແຕ່ວ່າຢາກຝາກບອກເຖິງ FC ຫຼາຍໆຄົນໃຫ້ແຊຄລິບນີ້ຕໍ່ໆໄປພີ່ນ້ອງ ເພື່ອໃຫ້ພໍ່ແມ່ຂອງນ້ອງເພິ່ນເຫັນ. ຢາກໃຫ້ພໍ່ແມ່ຂອງນ້ອງກັບຄືນມານະພີ່ນ້ອງ ແຕ່ເຮົາກໍບໍ່ຮູ້ວ່າພໍ່ແມ່ຂອງນ້ອງເພິ່ນເປັນຕາຍຮ້າຍດີແນວໃດ ເຮົາກໍບໍ່ຮູ້ພີ່ນ້ອງ. ແຕ່ວ່າຢາກໃຫ້ພໍ່ແມ່ພີ່ນ້ອງແຊໄປນຳກັນ ໃຫ້ພໍ່ແມ່ຂອງນ້ອງເພິ່ນເຫັນນະວ່າລູກຍັງຄິດຮອດ ແລ້ວກໍຢາກໃຫ້ພໍ່ແມ່ເພິ່ນກັບມາພີ່ນ້ອງ. ບ່າວເຈັບກໍຊ່ອຍໄດ້ສ່ຳນີ້ແຫຼະພີ່ນ້ອງເອີຍ ຊ່ອຍຖ່າຍຄລິບ ບາງທີພໍ່ແມ່ຂອງນ້ອງເຫັນແລ້ວກໍກັບມາ. ກໍແມ່ນຢູ່ແບບວ່າບໍ່ໄດ້ຢູ່ນຳກັນ ຕ່າງຄົນຕ່າງມີຄອບຄົວ ແຕ່ວ່າໃຫ້ພໍ່ແມ່ ແບບໃຫ້ແມ່ເພິ່ນມາຢາມ ຫຼືວ່າໃຫ້ພໍ່ເພິ່ນມາຢາມກໍໄດ້ຫັ້ນນະ. ບໍ່ຕົງເວລາກໍຢ່າ ຂໍແຕ່ແບບວ່າ ໃນເມື່ອເຮົາເຮັດໃຫ້ນ້ອງເກີດໄດ້ ເຮົາກໍຕ້ອງລ້ຽງໃຫ້ມັນໄດ້ຫັ້ນນະພີ່ນ້ອງເອີຍ. ບໍ່ແມ່ນວ່າຊິເອົາເງິນເອົາຄຳມາໃຫ້ດອກ ໃຫ້ມາຢາມ ວ່ານ້ອງເພິ່ນຄິດຮອດ. ແຕ່ຈັ່ງຊັ້ນແຫຼະພີ່ນ້ອງ ມີແຕ່ວ່າຊິຖ່າຍເປັນຊ່ວງເອົາ ຊິໃຫ້ນ້ອງເພິ່ນສິກເຂົ້າສິກນ້ຳກ່ອນ ແລ້ວກໍຊິເດີນທາງກັບພີ່ນ້ອງ. ໂອ້ ສຸກບໍ່ບອກກັນເນາະ ຖ່າຍບໍ່ທັນ. ອໍ ສີດເຂົ້າລຽບຮ້ອຍ. ພີ່ນ້ອງເອີຍ ເພິ່ນວ່າ ສະບາຍດີແມ່. ສະບາຍດີ. ບໍ່ເຫັນນະ ບໍ່ເອີ ຖ່າຍຕະ ສະບາຍດີເດີ. ງ່າຍ. ຢູ່ໃສເຮືອນແມ່? ຮູບນີ້ກໍຢູ່ໃສ? ຢູ່ຫັ້ນບໍ່? ເອີ. ອໍ ບໍ່ຢາກເຫັນປານໃດ ມັນມືດນະ. ພີ່ນ້ອງເອີຍ ນ້ອງເພິ່ນເຮັດຕໍ່ ບາດນີ້ເພິ່ນຊິເຮັດແນວໃດ? ເຮັດຫຍັງຫັ້ນນ້ຳ? ສູດແບບໃດອີກບາດນີ້? ມີສູດຕັກນ້ຳ ເຮັດລະ. ແສງມັນອັນນີ້ນະພີ່ນ້ອງເອີຍ ເພາະວ່າມັນແສງເຂົ້າມາ ມັນກໍເລີຍບໍ່ແຈ້ງປານໃດ. ປາດໂທ້ ສະຫຼາດເລີຍ ເອົາເສື້ອແລ້ວກໍ ປາດໂທ້. ນີ້ດອກ ໂອ້ໂຫ. ເຮັດ ພີ່ນ້ອງເອີຍ ຊ່ວງທີ່ບໍ່ເຈັບຍັງນ້ອຍສ່ຳນີ້ ບໍ່ໄດ້ເຮັດຫຍັງ ນອນ ໄດ້ຖ້າກິນຢ່າງດຽວ ບໍ່ຕິດອກພີ່ນ້ອງນະ ມັນກໍຕ້ອງແຂງແຮງນະ ກຳພ້າກຳພ້ອຍພີ່ນ້ອງເອີຍ ຖ້າບໍ່ເຮັດກໍບໍ່ໄດ້ກິນ. ເຮີ້ຍ ເຮີ້ຍ ເຮີ້ຍ. ເປັນເດ້. ໂອ້ ຈັບເລີຍ ໂອ້ ຈັບເລີຍພີ່ນ້ອງເອີຍ. ພາບບັນຍາຍເອົາພີ່ນ້ອງ ຈັກຊິເວົ້າ ຈັກຊິວ່າ. ຮຽບຮ້ອຍບາດນີ້ ໂອເຄ ມີແຕ່ວ່ານ້າບ່າວຊິກັບກ່ອນເດີບັດນີ້ເດີ. ໂດຍ. ສູ້ໆເດີ. ໂດຍ. ສູ້ໆ ສູ້ໆ ສະບາຍດີເອີຍ ນົບ ສະບາຍດີ. ສະບາຍດີ. ນະ ກັບກ່ອນເດີບັດນີ້ເດີ. ໂດຍ. ນະ ໄປ ມາພີ່ນ້ອງ ເດີນທາງກັບກ່ອນພີ່ນ້ອງເດີ. ຈັ່ງໃດກໍຝາກນ້ອງເພິ່ນພີ່ນ້ອງເອີຍ ຢູ່ກັບນ້າບ່າວນ້າສາວ ແຕ່ວ່າທາງທີມງານເຮົາກໍບໍ່ທັນເຫັນເນາະ ແຕ່ວ່າມື້ໜ້າມື້ແນ່ກໍຊິໂທນັດໃສ່ ເພາະວ່າທາງບ່າວເຈັບກໍເອົາເຟສຄົນຂ້າງບ້ານພີ່ນ້ອງເນາະ ສະບາຍ ເວລາເຮົາໄປ ເຮົາໄດ້ເຈີພີ່ນ້ອງເນາະ. ຈັ່ງໃດກໍຝາກແດ່ເດີ ຝາກນ້ອງນັດເພິ່ນ ອາຍຸ 9 ປີ ອາໄສຢູ່ກັບນ້າບ່າວນ້າສາວ. ຄວາມຝັນຂອງນ້ອງກໍຄືຢາກໃຫ້ພໍ່ແມ່ກັບມາ ແລ້ວກໍຢາກມີເຄື່ອງມີຂອງ ມີອາຫານດີໆກິນພີ່ນ້ອງເນາະ. ກໍປະມານນີ້ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈທີມງານເຮົາຕະຫຼອດມາພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເຈີກັນຢູ່ໃສດຽວວ່າກັນນະ ມີແຕ່ວ່າຢ່າລືມຕິດຕາມໃຫ້ກຳລັງໃຈໄປນຳກັນພີ່ນ້ອງເນາະ. ໄປ ບາຍບາຍ.